ຄົນທີ່ຕິດຕາມຂ້ອຍມາດົນກໍຄືຊິຮູ້ວ່າພໍ່ຂ້ອຍບໍ່ສະບາຍ. ຂ້ອຍເຄີຍຄິດໄດ້ວ່າຊິເອົາລາວມາຖ່າຍຄອນເທັນໃຫ້ຄົນອີ່ຕົນ, ມັນໜ້າຈະສ້າງຄວາມສົນໃຈໃຫ້ຄົນໄດ້ຫຼາຍເຕີບໄດ້ຢູ່. ແຕ່ຂ້ອຍລອງຄິດໃນມຸມຂອງລາວ, ຂ້ອຍວ່າລາວກໍຄືຊິຮູ້ສຶກບໍ່ໂອເຄປານໃດ ແລະ ຂ້ອຍກໍຮູ້ວ່າພໍ່ຂ້ອຍມີສັກກະຍະພາບຫຼາຍກວ່ານັ້ນ ແລະ ທຸກມື້ນີ້ພໍ່ຂ້ອຍກໍເຮັດໃຫ້ຂ້ອຍເຫັນວ່າສິ່ງທີ່ຂ້ອຍຄິດນັ້ນບໍ່ຜິດເລີຍ. ໂປຣແກຣມເຮັດເພງ Suno AI ບວກກັບຊ່ອງ YouTube ນີ້ຄືສິ່ງທີ່ພໍ່ຂ້ອຍໃຊ້ສ້າງຕົວຕົນຂອງຕົວເອງຂຶ້ນມາໃນໂລກອອນລາຍ. ຈາກຄວາມຊ່ວຍເຫຼືອຂອງໂປຣແກຣມເຮັດເພງອັດຕະໂນມັດ AI ຂອງ Suno ບວກກັບຄວາມສາມາດ ແລະ ປະສົບການການເປັນຄູພາສາລາວວັນນະຄະດີຂອງພໍ່ຂ້ອຍມາຫຼາຍປີ, ພ້ອມທັງຄວາມອົດທົນພະຍາຍາມສຶກສາສິ່ງໃໝ່ໆຢູ່ຕະຫຼອດ, ຈົນໃນທີ່ສຸດມື້ນີ້ກໍມາຮອດມື້ທີ່ພໍ່ຂ້ອຍສາມາດຫາເງິນໄດ້ ໂດຍຢູ່ໃນສະພາບຮ່າງກາຍທີ່ບໍ່ພ້ອມ. ມຸມນ້ອຍໆມຸມໜຶ່ງຂອງເຮືອນ ມີໂຕະນ້ອຍໆໂຕະໜຶ່ງຕັ້ງຢູ່ ອ້ອມຮອບໄປດ້ວຍສະໝຸນໄພ ຢາປົວພະຍາດຕ່າງໆ. ຢູ່ເທິງໂຕະມີໂນດບຸກເກົ່າໆເຄື່ອງໜຶ່ງທີ່ສະເປັກບໍ່ໄດ້ແຮງອີ່ຫຍັງເລີຍ, ເປັນສະເປັກທົ່ວໄປສຳລັບພະນັກງານຫ້ອງການພິມເອກະສານ ແລະກະສຳລັບນັກສຶກສາທົ່ວໄປຊື່ໆ. ແຕ່ວ່າພໍ່ຂ້ອຍໃຊ້ໂນດບຸກເຄື່ອງນີ້ແຫຼະ ສຶກສາການສ້າງລາຍໄດ້ຈາກ YouTube ແລະກະການເຮັດເພງຂອງໂປຣແກຣມ AI ຈາກ Suno ລວມໄປເຖິງໂປຣແກຣມ AI ຕ່າງໆທີ່ໃຊ້ສ້າງຮູບ ແລະກະວິດີໂອ. ມື້ໜຶ່ງພໍ່ຂ້ອຍໃຊ້ເວລາຫຼາຍຊົ່ວໂມງຢູ່ໃນມຸມໆນີ້ ຢູ່ເທິງຕັ່ງປະຈຳຕຳແໜ່ງຂອງລາວທີ່ເປັນລໍ້ເຂັນຄົນພິການ. ຈົນໃນທີ່ສຸດພໍ່ຂ້ອຍກໍສາມາດຫາເງິນຈາກ YouTube ໄດ້ ຈາກສິ່ງຕ່າງໆທີ່ບໍ່ໄດ້ສົມບູນແບບອີ່ຫຍັງເລີຍ, ບໍ່ວ່າຈະເປັນຄອມພິວເຕີ, ບ່ອນເຮັດວຽກ, ບ່ອນນັ່ງເຮັດວຽກ, ລວມເຖິງສະພາບຮ່າງກາຍຂອງລາວເອງ. ແລະ ຕໍ່ໄປນີ້ກໍຈະເປັນຄລິບທີ່ຂ້ອຍຖອນເງິນຈາກ YouTube ກ້ອນທຳອິດຂອງພໍ່ຂ້ອຍມາໃຫ້ລາວໄດ້ສຳຜັດແບບຕົວຈິງ ແລະ ຄວາມຮູ້ສຶກຂອງລາວ ຫຼັງຈາກທີ່ລາວປະສົບຜົນສຳເລັດ ໄດ້ຮັບເງິນຈາກຊ່ອງ YouTube ຂອງລາວ. ແລະ ນີ້ກໍຄືເງິນ YouTube ກ້ອນທຳອິດຂອງພໍ່ຂ້ອຍ 10 ກວ່າລ້ານກາງໆ 10 ປາຍລ້ານກາງໆໜ້ອຍໜຶ່ງ. ດຽວເຮົາຊິໄປເອົາໃຫ້ລາວ ແລ້ວກໍເບິ່ງຣີແອັກຊັນຂອງລາວວ່າລາວຊິເປັນຈັ່ງໃດ ຫຼັງຈາກທີ່ເຫັນເງິນຈາກ YouTube ກ້ອນທຳອິດຂອງລາວ. ນີ້ເຮົາກໍໄປກົດໃຫ້ລາວມາ. ໄປ ດຽວໄປເບິ່ງຣີແອັກຊັນລາວນຳກັນວ່າລາວຊິເປັນຈັ່ງໃດ ຫຼັງຈາກທີ່ໄດ້ເງິນກ້ອນທຳອິດຈາກ YouTube ຂອງລາວ. ໄປ ມາແລ້ວ. ເອົາ ລອງຈັບເບິ່ງ. ເງິນຫຍັງ? ເອົາ ເງິນຈາກ YouTube ກ້ອນທຳອິດຂອງເຈົ້ານີ້ລະ. ໄປກົດອອກມາແລ້ວ. ປ້າ ເປັນຈັ່ງໃດ ໄດ້ຈັບແລ້ວ? ໂອ້ ໂອ້ ບໍ່ຄິດວ່າຊິໄດ້ເບ້ຍໄດ້ເງິນ. ເຮັດຫຼິ້ນເຮັດຫົວ ເຮັດອັນເພງໄປແຕ່ລະມື້. 10 ກວ່າລ້ານກາງໆ. ຖືກຈັກຮ້ອຍ ມັນຍັງບໍ່ໄດ້ເງິນ. ອ້າວ ກໍໄດ້ 700 ປາຍຫຼຽນ ກໍແລກມາໃຫ້ນີ້ໄດ້ 10 ປາຍລ້ານ. ໂອ້ ຮູ້ສຶກຈັ່ງໃດ? ດີໃຈ ດີໃຈ ດີໃຈ. ບໍ່ຄິດວ່າຊິໄດ້ຈັ່ງຊີ້ແມ່ນບໍ່? ໂອ້ ບໍ່ຄິດວ່າຊິໄດ້ເບ້ຍໄດ້ເງິນໄປຫຍັງ. ເງິນ ກໍຄິດວ່າເຮັດຫຼິ້ນເຮັດຫົວໄປ. ກໍລົງເຟສລົງລາຍໄປ ແລ້ວກໍມ່ວນຊື່ນໄປຊື່ໆ ແລ້ວວ່າ ບັດສຸດທ້າຍວ່າ ໄດ້ເງິນ ໄດ້ເງິນ ເງິນໃນອາກາດຄືເຂົາວ່າ. ໂອ້ ເງິນອາກາດເດີພີ່ນ້ອງ. ເງິນໃນອາກາດ ເງິນໃນອາກາດ. ພໍ່ກໍຄິດວ່າຊິບໍ່ໄດ້ເບ້ຍໄດ້ເງິນແມ່ນຫຍັງ ກໍຄິດວ່າ ໂອ້ ເພິ່ນວ່າຫັ້ນ ເອົາໂອກາດນີ້ ເອົາວິກິດນີ້ເປັນໂອກາດເນາະ. ຖືວ່າຫັ້ນເອົາວິກິດໂຕນີ້ ທີ່ວ່າຕົນເອງຢູ່ໃນສະພາບແບບນີ້ ມາເປັນໂອກາດ. ກໍເມື່ອກ່ອນກໍເຄີຍເປັນພະນັກງານ ມີເງິນເດືອນກິນມາລ້ຽງຄອບລ້ຽງຄົວຫັ້ນແຫຼະ. ແລ້ວບັດນີ້ເມື່ອເກີດອັນບັນຫາເລື່ອງສຸຂະພາບ ພະຍາດບຽດບຽນ ເຮັດບໍ່ໄດ້ ແລ້ວກໍພະຍາຍາມມາຕັ້ງສະຕິ ແລ້ວກໍມານຳໃຊ້ສ່ວນທີ່ຍັງມີຢູ່ ທີ່ວ່າມັນບໍ່ເສຍໄປ ໂດຍສະເພາະກັບຫົວໃຈກັບສະໝອງຫັ້ນແຫຼະເນາະ. ແລ້ວກໍບວກໃສ່ພອນສະຫວັນກັບຄວາມຮູ້ຄວາມສາມາດຂອງຕົນເອງ ທີ່ວ່າພໍ່ເຄີຍນຳໃຊ້ ແລ້ວພໍ່ກໍມາເຮັດຫຼິ້ນເຮັດຫົວໄປ ກໍແຕ່ງເພງ ລົງເຟສລົງລາຍໄປຫັ້ນແຫຼະ. ບາງຄົນກໍດ່າ ບາງຄົນກໍໃຫ້ກຳລັງໃຈ. ອັນເຂົາດ່ານັ້ນແທ້ກໍຍ້ອນສຽງບໍ່ດີຫັ້ນແຫຼະ. ໂອ້ ຄົນດ່າກໍມີຫວາ? ມີ. ບາງຄົນກໍວ່າສຽງຄືງົວຄືຄວາຍ. ໂອ້ ກໍໃນເບື້ອງຕົ້ນພໍ່ກໍບໍ່ໄດ້ເອົາເພງໃຜດອກ ກໍແມ່ນເພງພໍ່ແຕ່ງເອງຫັ້ນແຫຼະ. ແຕ່ງເອງ ຮ້ອງເອງ ຕາມວັນເວລາສຳຄັນຂອງຊາດ ວັນສຳຄັນ ຄວາມເປັນມາຂອງພັກຂອງຊາດ ແລ້ວມີປາກົດການເກີດຂຶ້ນຢູ່ໃນສັງຄົມ ອັນນີ້ຈະແມ່ນປາກົດການຫຍັງກໍແຕ່ ກໍພໍ່ກໍເອົາມາແຕ່ງເປັນເພງ ແລ້ວກໍຮ້ອງຫຼິ້ນຮ້ອງຫົວ ລົງເຟສລົງລາຍໄປແນວນີ້ຫັ້ນໂດ. ແລ້ວກໍ ໂອ້ ມີບາງຄົນກໍສະໜັບສະໜູນ ບາງຄົນກໍປ່ອຍດ່າກໍຢ່າເຂົາແຫຼະ. ໂດຍ ເພາະເຮົາກໍຄິດວ່າຄົນຢູ່ໃນໂລກສັງຄົມນີ້ ເຮົາຊິໄປເຮັດໃຫ້ຖືກໃຈເບິດທຸກຄົນ ມັນກໍຄືຊິບໍ່ຖືກດອກ. ມີແຕ່ວ່າສິ່ງໃດທີ່ເຮົາເຮັດໄປບໍ່ແຕະຕ້ອງແນວທາງຂອງເພິ່ນ ບໍ່ຜິດລະບຽບກົດໝາຍ ບໍ່ເດືອດຮ້ອນໃຫ້ແກ່ສັງຄົມ ລະກະເຮັດໄປ ເຮົາກະດີອົກດີໃຈ ເຮົາເຮັດຢູ່ເຮືອນເຮົາ. ແລ້ວໃຜເວົ້າຫຍັງກະຢ່າ. ເຮັດໄປເຮັດມາ ລະກະ ໂອ້ ກະຍ້ອນລູກຍ້ອນເຕົ້າຫັ້ນແຫຼະມາ ເຫັນວ່າພໍ່ພະຍາຍາມຫຼິ້ນຄອມຫຼິ້ນຫຍັງນີ້ ລະກະໄດ້ບອກໃຫ້ພໍ່ ໂອ້ ເປັນແນວນີ້ກະລອງລົງເຟສລົງລາຍເບິ່ງດູ ມາສ້າງເປັນຊ່ອງຂອງພໍ່ເບາະເນາະ ຄືລູກແນະນຳໃຫ້ຫັ້ນແຫຼະ ກະມາສ້າງເປັນຊ່ອງຂອງຕົນເອງ ຄືຊ່ອງພໍ່ຄຳພຽນ. ມາສ້າງແລ້ວກະເອົາເພງລົງ ເພງທຳອິດນັ້ນກະແມ່ນເພງອັນເຕືອນໃຈໄວໜຸ່ມຫັ້ນແຫຼະ. ໂອ້ ຈື່ຮອດເພງທຳອິດພຸ້ນນະ. ຈື່ຮອດເພງທຳອິດ ເພາະວ່າເພງນີ້ເປັນເພງທີ່ແຕ່ງເອງຮ້ອງເອງມາຕັ້ງແຕ່ຕອນຢູ່ອຸດົມໄຊພຸ້ນເດ້. ເພງອັນນີ້ເປັນເພງເຕືອນໃຈໄວໜຸ່ມ. ເຈົ້າ. ເວົ້າເຖິງສິ່ງເສບຕິດຂອງຊາວໜຸ່ມນີ້ແຫຼະ. ແລ້ວກະມາລົງໄປກະບໍ່ພໍໄດ້ເດືອນສອງເດືອນ ກະມີຜູ້ຕິດຕາມຂຶ້ນມາເປັນ 400 500 ວິວກະຂຶ້ນເປັນ 40,000 50,000 ພຸ້ນ. ໂອ້ ໂອ້ຍ ບາດນີ້ກະມາເປັນອັນນີ້ ລະມາຖືກທາງລະບໍ່ ລະກະພໍ່ກະພະຍາຍາມເຮັດ ຄ່ອຍເຮັດ ຄ່ອຍເປັນ ຄ່ອຍໄປ ຄ່ອຍສຶກສາ ບັດສຸດທ້າຍກະ ອ້າວ ມັນຄົບຕາມມາດຕະຖານຂອງອັນລະບົບຢູທູບເພິ່ນໃຫ້ຫັ້ນ ມີຜູ້ຕິດຕາມ 1,000 ຄົນຂຶ້ນເມືອ ຈຳນວນຊົ່ວໂມງຫັ້ນຕ້ອງແມ່ນ 4,000 ຊົ່ວໂມງ ແລ້ວກະມັນມາຫາເປີດສ້າງລາຍໄດ້ເນາະ ແລ້ວກະມາສ້າງລາຍໄດ້ ກະຄິດວ່າຊິສ້າງໄປຊື່ໆຫັ້ນແຫຼະ ວ່າບໍ່ໄດ້ເບ້ຍໄດ້ເງິນຫຍັງດອກ ແລ້ວກະເຫັນຢູ່ ເຫັນຄົນອື່ນເຂົາໄດ້ຢູ່. ເຫັນຄົນອື່ນເຂົາໄດ້ ມັນເຂົາຕົວະກັນນະ ບາງຄົນກະວ່າເຟສໄດ້ ບາງຄົນກະວ່າຕິກຕັອກໄດ້ ມັນກະອີຕົວະກັນທຳນອງນັ້ນແຫຼະຕິ ທາງຢູທູບກະດີ ກະບໍ່ໝັ້ນໃຈແຫຼະ ກະເຫັນອັນເຂົາວ່າສ້າງລາຍໄດ້ແລ້ວໄດ້ເງິນຢູ່ຫັ້ນ ແຕ່ວ່າບໍ່ຮູ້ວ່າເງິນຢູ່ອາກາດມັນຊິມາຮອດມືເຮົາມື້ໃດ ຈັກເວົ້າແທ້ເວົ້າຫຼິ້ນ ກະຫຼັບຕາດຳນ້ຳຂຸ້ນໄປຫັ້ນແຫຼະ. ອ້າວ ບັດນີ້ຢູ່ມາແລ້ວລູກຊະວ່າໄປຖອນອອກມາ ຊະວ່າໄດ້ເບ້ຍໄດ້ເງິນອີກ ພໍ່ກະດີອົກດີໃຈຫັ້ນແຫຼະ ເມື່ອເປັນແນວນີ້ແລ້ວກະຊິໄດ້ສືບຕໍ່. ໂດຍ. ໂອ້ ອີໄດ້ພັດທະນາຂຶ້ນມາໄດ້ ອີໄດ້ພິຈາລະນາ ອີໄດ້ຕັ້ງສະຕິ ດຽວນີ້ກະອີພະຍາຍາມເຮັດໃຫ້ດີທີ່ສຸດ. ອັບເກຣດຂຶ້ນເນາະບັດນີ້ເນາະ. ຊິເປັນບໍລິສັດບໍ່ໃນຕໍ່ໜ້າ? ກະຄິດວ່າ ກະອີພໍສອນລູກສອນຫຼານ ສອນສັງຄົມໄດ້ນີ້ແຫຼະ ຖ້າວ່າລູກຫຼານຜູ້ໃດຢູ່ໃກ້ຢູ່ໝໍ ໂດຍ ຢາກມາສຶກສາຮ່ຳຮຽນນຳ. ອໍ ຖ້າໃຜຢາກຮຽນ ໃຜຢາກເຮັດນີ້ ພໍ່ຮັບສອນໃຫ້ຟຣີເລີຍແມ່ນບໍ່? ສອນໃຫ້ຟຣີ ສອນໃຫ້ຟຣີ ຢູ່ ໄທບ້ານນາຍາວນີ້ເນາະ. ຢູ່ພາຍໃນບ້ານເຮົານີ້ມາໂລດ. ບ້ານນາຍາວ ໄຊຍະບູລີນີ້ມາໂລດ ເພາະວ່າອ້າຍບຸນຍູກະມາຮຽນນຳຢູ່ແມ່ນບໍ່? ບຸນຍູກະທ່ຽວມາຫາຢູ່ເດ້. ອ້າຍບຸນຍູບັນທຶກການເດີນທາງ. ລາວກະສົນໃຈເລື່ອງການເຮັດເພງ ເພາະວ່າຜ່ານມານັ້ນລາວກະບໍ່ໄດ້ເຮັດເພງຈັກເທື່ອ ລາວກະສົນໃຈນຳ ແລ້ວກະມາຖາມກັນຄົ້ນຄວ້າ ແລກປ່ຽນບົດຮຽນໄປນຳກັນຫັ້ນແຫຼະ. ລາວກະເຄີຍໄປເຄີຍມາ ມີປະສົບການຫຼາຍ ກະອີໄດ້ມາແນະນຳໃຫ້ເຮົາ ເຮົາກະມີປະສົບການຫຍັງເຮັດມາກ່ອນ ກະອີໄດ້ນຳໃຫ້ລາວໄປ ໂດຍ ອີໄດ້ແລກປ່ຽນກັນ. ກະຖືວ່າສອນໃຫ້ໝົດທຸກຄົນເນາະ. ຜູ້ໃດມາຂໍຄຳແນະນຳນີ້ກະ ແມ່ນໆ ເຮົາບໍ່ເອົາເງິນຫຍັງວ່າຊັ້ນຊະເນາະ. ບໍ່ເອົາເງິນຫຍັງແຫຼະ ມາກະອີບອກອີສອນໃຫ້ ແລ້ວກະຮອດຕິດຕາມ ໂດຍ ດູແລຈົນວ່າເປີດສ້າງລາຍໄດ້ ຈົນໄດ້ເບ້ຍໄດ້ເງິນພຸ້ນແຫຼະ. ໂດຍ. ແລ້ວເຂົາອີໃຫ້ກິນນ້ຳກິນໃນ ເຂົາກະເອົາບໍ່ໃຫ້ ແລ້ວກະແລ້ວ ເປັນການທີ່ວ່າເຮົາປະກອບສ່ວນຊ່ວຍສັງຄົມ. ເພາະວ່າອັນນີ້ເຮົາກະເຄີຍຄິດແຫຼະ ສົມມຸດວ່າຄົນລາວເຮົາພາກັນຕັ້ງຊ່ອງ ແລ້ວກົດຕິດຕາມກັນຈັ່ງຊີ້ນະ ມັນກະສາມາດໃຫ້ເງື່ອນໄຂກະຜ່ານໄດ້ຄືກັນໄດ໋. ແມ່ນໆ ແລ້ວຖ້າຫາກເຮົາຊ່ວຍກັນເບິ່ງຈັ່ງຊີ້ ມັນກະຊິໄດ້ຄືກັນ ສ້າງໂອກາດໄດ້ຄືກັນ. ຢູ່ບ້ານເຮົານີ້ເຫັນເດັກນ້ອຍເຂົາເຮັດຫຼາຍເດ້ ໂດຍ ເບິ່ງຊ່ອງເປີດ ແຕ່ກະໄປບໍ່ຮອດໃສ ກະຍ້ອນວ່າໜຶ່ງແລ້ວກະບໍ່ຕັ້ງໃຈເຮັດ ອັນທີສອງມາແລ້ວກະຄິດຄອນເທັນ ຄິດຫາແນວຊິມານັ້ນຫັ້ນ ມັນຄືວ່າແຫຼະເນາະ ເຂົາມັນຄິດມັນບໍ່ທັນເຖິງຫັ້ນນະ ບາງເທື່ອກະບົດຮຽນ ໂດຍ ຊີວິດບໍ່ທັນມີ ແລ້ວກະຍັງເລ່ໆຫຼັງໆ ອີໄດ້ແທ້ຫຼືບໍ່ໄດ້ຫັ້ນ ໂຕນີ້ເຂົາກະຄາມົກຄາໃຈຢູ່ເດ້. ດຽວນີ້ມັນມີໂອກາດ ເພາະວ່າ AI ມາຊ່ວຍໃໝ່ນີ້ ເດັກລຸ້ນໃໝ່ນີ້ຢາກໃຫ້ຫັນມາອັນໃຊ້ AI ນີ້. ເພາະວ່າອັນນີ້ພໍ່ກະເຮັດຊ່ອງຈາກ AI ແມ່ນບໍ່? ແມ່ນ ໄດ້ເງິນ ເຮັດຊ່ອງຈັ່ງຊີ້ ຈາກ AI ດຽວນີ້ AI ມາຊ່ວຍລະ. ອັນຄືລູກໄດ້ຍິນເຂົາວ່າຫັ້ນແຫຼະ ສະໄໝແຕ່ກີ້ພາກັນຈັບມີດຈັບງາວ ແຕ່ວ່າດຽວນີ້ເຂົາຈັບປືນຈັບອາວຸດນິວເຄລຍ ແລ້ວກະຕ້ອງໃຊ້ໃຫ້ມັນເປັນຫັ້ນນະ. ແມ່ນໆ. ເຫັນອີພໍ່ເຮັດໄດ້ ເຮົາກະຮູ້ສຶກດີໃຈນຳຫຼາຍເດ້. ເພາະວ່າບໍ່ແມ່ນແຕ່ໄວລຸ້ນທີ່ເຮັດໄດ້ ຄົນທີ່ມີອາຍຸຫຼາຍກະເຮັດໄດ້ຄືກັນ. ໂອ້ ດີໃຈ ດີໃຈ ດີໃຈ. ໂດຍ. ຖືວ່າ 700 ເນາະ ອັນນີ້ເນາະ. ໂດຍ ໂດຍ. ແລ້ວສຸດທ້າຍພໍ່ຢາກຝາກຫຍັງເຖິງຄົນທີ່ກຳລັງເຮັດບໍ່ວ່າ ຢູທູບມັນໄດ້ແທ້ຫຼືບໍ່ຫັ້ນນະ? ໂອ້ ໂຕນີ້ກະຢາກຝາກເດີ ພາກສ່ວນທີ່ວ່າເຮັດໄປແລ້ວປະ ເຮັດໄປແລ້ວຖິ້ມ ໂດຍ ເຮັດໄປບໍ່ຮອດໃສນັ້ນ ເຫັນຫຼາຍໆຄົນເຂົາເຈົ້າເຮັດຫັ້ນນະ ເຮັດໄປມັນໄດ້ແທ້ໆ ດຽວນີ້ນະ ຖ້າວ່າມັນບໍ່ໄດ້ຫັ້ນກະເຂົ້າມາສົມທົບ ປຶກສາຫາລືນຳກັນ ເຈົ້າ ວ່າເຮັດແນວໃດມັນຈຶ່ງໄດ້. ຄວາມຈິງນີ້ມັນກໍມີລະບົບຂອງມັນ ມັນມີລະບຽບ ມີຫຼັກການ ມີຂໍ້ມູນ. ເຮົາປະກອບບໍ່ຖືກນີ້ ມັນກໍຊິບໍ່ໄດ້ແທ້ໃດ ແລະ ບາງຄົນກໍຊິໄປທໍ້ຍ້ອນອັນນັ້ນຫັ້ນ ໂດຍ ປະກອບໄປຜິດຂໍ້ມູນ ເລື່ອງທີ່ຢູ່ ເລື່ອງອັນບັນສົມບັນຊີ ເລື່ອງອັນອື່ນ ບໍ່ໄດ້ ແລ້ວກໍແມ່ນທໍ້ໄປຫັ້ນນະ. ໂຕນີ້ກໍຢາກຝາກເຖິງພາກສ່ວນທີ່ກຳລັງເຮັດ ຫຼືວ່າເຮັດໄປແລ້ວຫັ້ນ ມາເຮັດຄືນ ເຈົ້າ 4 ປີ 5 ປີ ມາເຮັດຄືນກໍໄດ້ ໂຕນີ້ຫັ້ນ. ເຈົ້າ. ດີໃຈ ດີໃຈ ດີໃຈຫຼາຍ ດີໃຈຫຼາຍ. ໂດຍ ແລ້ວສຳລັບ FC ທີ່ຕິດຕາມຕະຫຼອດເດ ຢາກຝາກອີ່ຫຍັງເຖິງເຂົາເຈົ້າບໍ່? ພາກສ່ວນ FC ທີ່ຕິດຕາມ ທັງຢູ່ໃກ້ຢູ່ໄກ ຖ້າວ່າຜູ້ໃດຢູ່ໝໍ້ນີ້ແລ້ວ ນັດກັນບຸນຊ້າງມາ ພໍ່ຄຳພຽນນີ້ໄດ້ລ້ຽງເລັກໆນ້ອຍໆໄດ໋. ບຸນຊ້າງເດີ ບຸນຊ້າງນີ້ ລ້ຽງ FC ອີກເນາະ ບຸນຊ້າງມານີ້ແລ້ວ ອີໄດ້ຈັດລ້ຽງ ໄປຊອກໝູນ້ອຍຕົວໜຶ່ງບໍ່ ມາປິ່ນລ້ຽງ FC ຢູ່ເຮືອນເຮົານີ້ແຫຼະ. ແລ້ວພາກສ່ວນຢູ່ກອງຢູ່ໄກ ຜູ້ໃດໄດ້ແຊໄດ້ຫຍັງໃຫ້ ກໍພໍ່ກໍຮູ້ຢູ່ເຫັນຢູ່. ແລ້ວຖ້າຜູ້ໃດຮັກອັນລອດຫູລອດຕາໄປບໍ່ເຫັນ ແລ້ວກໍສົ່ງຂໍ້ມູນມາໃຫ້ເດ້. ເຈົ້າ ວ່າໄດ້ແຊໃຫ້ ນັ້ນກໍ ໂອ້ ອີໄດ້ສົ່ງບັດເຕີມເງິນໃຫ້ເພິ່ນ. ໂອ້ ພາກສ່ວນຢູ່ກອງຢູ່ໄກນັ້ນນະ ຖືວ່າຊ່ວຍເຫຼືອເຊິ່ງກັນແລະກັນເນາະ. ຊ່ວຍເຫຼືອເຊິ່ງກັນແລະກັນ. ໂດຍ ໂດຍ. ເຂົາຮັບອັນແບບວ່າສະໜັບສະໜູນເຮົາ ເຮົາ ເຂົາເບິ່ງເຮົາ ຕອບບຸນແທນຄຸນເຂົາ. ເຈົ້າ. ຊິໄດ້ເອົາບັດສົ່ງໃຫ້ພາກສ່ວນຢູ່ໄກ. ນ້ອງນຸ່ງລູກຫຼານໃຜກໍດີເດີ. ຜູ້ໃດທີ່ມາບຸນຊ້າງກໍມາຢາມພໍ່ກໍໄດ້ ເພາະວ່າພວກເຮົາຢູ່ໄຊຍະບູລີນີ້ແຫຼະ ບ້ານກໍບໍ່ໄກຈາກເດີ່ນທີ່ຈັດກິດຈະກຳບຸນຊ້າງຫຼາຍປານໃດ ສາມາດແວະມາຢ້ຽມຢາມ ແລ້ວກະຫຼິ້ນນຳກັນໄດ້ເນາະ. ຍິນດີຕ້ອນຮັບບຸນຊ້າງໄຊຍະບູລີ. ໂດຍ ປີນີ້ ໂດຍ ໂດຍ. ສຸດທ້າຍກະຂໍຂອບໃຈທຸກຄົນຫຼາຍໆ ທີ່ຕິດຕາມເບິ່ງຄລິບພໍ່ຕະຫຼອດ ແລ້ວກະຝາກສຳລັບໃຜທີ່ຍັງບໍ່ໄດ້ເບິ່ງໄດ້ຕິດຕາມ ກະໄປຊ່ວຍສະໜັບສະໜູນລາວແດ່ເດີ ຊ່ອງພໍ່ຄຳພຽນ Channel ແມ່ນບໍ່? ພໍ່ຄຳພຽນ Channel. ເຈົ້າ ດຽວເຮົາຈະເອົາຮູບຂຶ້ນໜ້າຊ່ອງໃຫ້. ຂອບໃຈຫຼາຍໆທຸກຄົນທີ່ເຮັດໃຫ້ພໍ່ໄດ້ຈັບເງິນໃນມື້ນີ້ ຂອບໃຈຫຼາຍໆ.